ຊາວສວນໜຶ່ງມື້ ວິຖີໃນຝັນມາແລ້ວເນາະ ອີພີ 2. ແລ້ວຕອນນີ້ເຮົາກຳລັງຈະມາເຮັດແປງຜັກເນາະ ເຊິ່ງເຮົາກະມີອຸປະສັກຢ່າງໜຶ່ງກໍຄື ກ້ອນອິດນີ້ເຮົາຈະຕ້ອງຂົນມັນອອກໄປໃຫ້ເບິດກັບໂຖດອກໄມ້ ເອົາໄປລຽງລອຍຢູ່ບ່ອນນັ້ນ. ເຮົາຈະມາແປງສວນຫຼັງບ້ານຂອງເຮົາໃຫ້ມາເປັນແປງຜັກເນາະ ເພາະເຮົາຈະເອົາມາໃຊ້ຄ້າຍພູດສະຫວັນໃນໄວໆນີ້ ເດືອນ 3 ວັນທີ 2 ທີ 3 ເດືອນ 3 ນີ້ ດຽວເຮົາກໍຈະມາລຸຍງານກັນ ຕາມຄລິບເປີດຫົວເລີຍເດີທຸກຄົນ ບ້ານເຮົາກຳລັງຈະມີງານເນາະ ກໍຄືງານຄ້າຍທູດສະຫວັນ. ກວ່າຈະມີໂອກາດໄດ້ຈັດເນາະ ຫຼາຍປີແຮງ 3 4 5 ປີແລ້ວເນາະ ທີ່ເຮົາຫ່າງຫາຍກັບວົງການທູດສະຫວັນ ທີ່ບໍ່ໄດ້ຈັດຄ້າຍມາດົນນານ. ແລະ ຄັ້ງນີ້ກໍກິດຈະກຳມາສຳລັບນ້ອງໆ ໂດຍສະເພາະໃຫ້ອອກມາເບິ່ງໂລກກະທັດໃໝ່ ເປີດໂລກໃໝ່ ກໍຄືໂດຍການທີ່ນຳພາຮັກສາສິ່ງແວດລ້ອມ ຫຼື ຮູ້ຈັກຄຸນຄ່າຂອງອາຫານ ກໍຄືພາປູກຜັກນັ້ນເອງ. ກ່ອນທີ່ຈະມີສວນຜັກ ເຮົາກໍຄືເຄຍສວນຫຼັງບ້ານຂອງເຮົາ ທຸກຢ່າງອອກໃຫ້ໝົດເລີຍ ອັນໃດທີ່ເປັນຂີ້ເຫຍື້ອ ເຮົາກໍຈະມາເຮັດເປັນຝຸ່ນເປັນຫຍັງເນາະ ຂີ້ເຫຍື້ອແບບພວກໃບມົງໃບໄມ້ນີ້ເນາະ ອັນນີ້ກໍຈະມາເຮັດເປັນຝຸ່ນທີ່ຈະປູກສວນຜັກໂດຍສະເພາະ. ອັນນີ້ເປັນການຕຽມການໄວ້ຕັ້ງວ່າອາທິດໜຶ່ງເລີຍເນາະ ບໍລິບັດປົວແປງສວນໃຫ້ເປັນສວນຜັກນັ້ນເອງ. ບັນຍາກາດຂອງເຮົາກໍຄືເຮັດຕັ້ງແຕ່ເຊົ້າເລີຍຈົນຈຳຄ່ຳເລີຍເນາະ ກະຕ້ອງໂມທະນາບຸນກັບນ້ອງໆທີ່ມາຊ່ວຍກັນຄົນລະໄມ້ຄົນລະມືເນາະ ຍົກຍໍຕັດມົງຕັດໄມ້ເຮັດເອງທຸກຢ່າງເນາະ ແມ້ແຕ່ໜານຜັກເນາະ ຫຼືວ່າຮົ້ວທີ່ເຮົາໃຊ້ໄວ້ປະດັບສວນຜັກນີ້ກໍຄືພາກັນຕັດ ພາແຕ່ກັນເລື່ອຍເອົາເອງເລີຍເນາະ ຕາມພາບທີ່ເຫັນເລີຍ. ແຮງງານຂອງເຮົາແຕ່ລະຄົນກໍຄືສູ້ຊົນ ໜ້າດຳໜ້າແດງ ເຫື່ອໄຫຼໄຂ່ຍ້ອຍ ກິນເຂົ້າກໍແຊບໆເລີຍໃນມື້ນີ້. ແຮງງານເຮົາສ່ວນຫຼາຍກໍຈະເປັນຜູ້ຍິງເນາະ ສຸພາບສະຕີ ແຕ່ວ່າເຮັດໄດ້ທຸກຢ່າງ ສວຍ ອຶດ ທຶດ ທົນ. ນີ້ ຂຸດຂຸມເອງ ຝັງຂຸມເອງ. ນີ້ເລີ່ມເປັນຮູບເປັນຮ່າງແລ້ວເດີ. ອັນນີ້ກໍຈະເປັນບ່ອນປູກຂອງຕົ້ນໃບເຖົາກະທຽມນັ້ນເອງເນາະ ທີ່ເຮົາເອົາໄວ້ໃຊ້ແທນກະທຽມ ເພາະວ່າຄົນກິນເຈກໍຈະບໍ່ກິນກະທຽມ ແຕ່ອັນນີ້ກໍຈະມີໃບເຖົາກະທຽມໄວ້. ອັນນີ້ກໍຈະເປັນໜານຜັກຂອງເຮົາ ຕີກອບໄມ້ໄວ້ລຽບຮ້ອຍແລ້ວ ເຮົາກໍຈະຂົນດິນທີ່ເຮົາຕຽມໄວ້ທີ່ຈະເຮັດໜານຜັກນັ້ນໃສ່ລົງໄປນັ້ນເອງນະ. ອັນນີ້ກໍຄືຜ່ອນຄາຍເລັກນ້ອຍ ເອົາ ຍົກຍ້າຍສາຍສະໂພກ ຣີແລັກໜ້ອຍໜຶ່ງເນາະ ເພາະວ່າເຮົາກໍເມື່ອຍມາຫຼາຍແລ້ວ ເຮົາຕ້ອງແບບປ່ຽນອິລິຍາບົດໜ້ອຍໜຶ່ງ. ມາຕໍ່ກັນເນາະ ທີ່ພາບຂອງນ້ອງໆທີ່ຕຽມໜານຂອງໃບເຖົາກະທຽມຮຽບຮ້ອຍແລ້ວ. ອັນນີ້ກໍໜານຜັກຂອງເຮົາກໍໄດ້ສາມໜານເນາະ ໃນໂຊນນີ້ ທີ່ຈິງກໍມີຫຼາຍໜານເຕີບເນາະ ກໍຈະເປັນໂຊນເປັນໂຊນໄປ. ນີ້ກໍຈະໄປເຮັດຄອກໃຫ້ ຄອກວ່າຊັ້ນເດ ກໍຈະມີຮົ້ວເນາະ ມີຮົ້ວໃຫ້ກັບແຕ່ລະຈຸດ ປະດັບໃຫ້ສວຍງາມນັ້ນເອງ. ອັນນີ້ກໍຈະເປັນອີກໂຊນຕົ້ນໄມ້ອີກໂຊນໜຶ່ງ ອັນນີ້ກໍຈະເປັນໜານອີກໜານໜຶ່ງ. ນີ້ລົດດິນຊາຍໄປຈັກລົດກໍບໍ່ແນ່ໃຈເລີຍເນາະ ຖືວ່າເປັນການລົງທຶນທີ່ແບບຍິ່ງໃຫຍ່ເນາະ ໃນຄັ້ງນີ້ທີ່ຈະໄດ້ສວນຜັກໃນກິດຈະກຳຄ້າຍທູດສະຫວັນ. ອັນນີ້ຄືເບື້ອງຫຼັງຢ່າງແທ້ຈິງເລີຍ ມີກວາດໃບໄມ້ຈົນແບບກ້ຽງສະອາດ ແບບບໍ່ມີສິ່ງໃດໆມາກັນກັ້ນນ້ອງໆໄດ້ເນາະ. ເອັນຈອຍເນາະ ຄົນໄດ້ເຮັດກໍເອັນຈອຍ ມີຄວາມສຸກ. ນ້ອງໆທີ່ໄດ້ມາຫຼິ້ນກິດຈະກຳກໍເອັນຈອຍເຊັ່ນດຽວກັນເນາະ. ໂມທະນາບຸນກັບທຸກໆທ່ານທີ່ເສຍສະຫຼະຮ່ວມງານໃນຄັ້ງນີ້.